ໃນຕອນເຊົ້າຂອງວັນທີ 6 ມີນາ 2025 ຢູ່ທີ່ສະໂມສອນໃຫຍ່ຄະນະໂຄສະນາພົມແຂວງບໍລິຄຳໄຊ ໄດ້ຈັດພິທີປາຖະກະຖາຫວນຄືນວັນສ້າງຕັ້ງພັກປະຊາຊົນປະຕິວັດລາວ 22 ມີນາ ຄົບຮອບ 70 ປີ ແລະ ວັນສ້າງຕັ້ງແຂວງບໍລິຄຳໄຊຄົບຮອບ 41 ປີຂຶ້ນເປັນທາງການ, ເປັນກຽດຂຶ້ນຫວນຄືນວັນສຳຄັນ ໂດຍທ່ານ ສອນທະນູ ທຳມະວົງ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງບໍລິຄຳໄຊ, ມີຄະນະບໍລິຫານງານພັກແຂວງ, ພະນັກງານຫຼັກແຫຼ່ງນຳພາຄຸ້ມຄອງ ຈາກພະແນກການ, ຫ້ອງການ, ພະນັກງານນັກຮົບ ຈາກກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ, ພະນັກງານຜູ້ຊົງຄຸນວຸດທິເຂົ້າຮ່ວມຮັບຟັງ. ທ່ານໄດ້ຍົກໃຫ້ເຫັນຂະບວນວິວັດແຫ່ງການກຳເນີດຂອງພັກປະຊາຊົນລາວ, 70 ປີແຫ່ງການນຳພາຊີ້ນຳຂອງພັກປະຊາຊົນປະຕິວັດລາວ, ເສີມຂະຫຍາຍມູນເຊື້ອທາດແທ້ຂອງພັກປະຊາຊົນປະຕິວັດລາວ ຕະຫຼອດ 70 ປີແຫ່ງການນຳພາ, ພັກເຮົາໄດ້ແບກຮັບພາລະກຳປະຫວັດສາດອັນຍິ່ງໃຫຍ່ໃນແຕ່ລະໄລຍະທີ່ແຕກຕ່າງກັນ ແລະ ສາມາດປະຕິບັດພາລະກຳປະຕິວັດສາດເຫຼົ່ານັ້ນໄດ້ຢ່າງສະຫງ່າງາມ. ໃນຊຸມປີຕໍ່ໜ້າ, ພັກເຮົາຍິ່ງມີຄວາມຮັບຜິດຊອບອັນໜັກໜ່ວງ ໃນການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດ, ການເງິນ, ເງິນຕາ, ລວມທັງຄວາມບອບບາງທາງດ້ານເສດຖະກິດມະຫາພາກ, ປາກົດການຫຍໍ້ທໍ້ໃນສັງຄົມນັບມື້ເກີດຂຶ້ນຢ່າງຕໍ່ເນື່ອງ, ການສຶກສາພົບຄວາມຫຍຸ້ງຍາກ, ຄ່າຄອງຊີບນັບມື້ສູງຂຶ້ນ ແລະ ອື່ນໆ. ແຕ່ດ້ວຍມູນເຊື້ອອົງອາດກ້າແກ່ນ, ພັກເຮົາຕັດສິນໃຈນຳພາສືບຕໍ່ຍູ້ແຮງພາລະກິດປ່ຽນແປງໃໝ່ຮອບດ້ານ, ມີຫຼັກການ, ນຳພາປະເທດຊາດກ້າວຂຶ້ນຢ່າງໜັກແໜ້ນສູ່ຈຸດໝາຍກຳນົດໄວ້ໃຫ້ເປັນຈິງ, ດ້ວຍການເສີມຂະຫຍາຍມູນເຊື້ອທາດແທ້ຂອງພັກປະຊາຊົນປະຕິວັດລາວ. ສຳລັບວັນສ້າງຕັ້ງແຂວງບໍລິຄຳໄຊຄົບຮອບ 41 ປີ ທີ 6 ມີນາ 1984 ຫາ 6 ມີນາ 2025 ແມ່ນຕິດພັນກັບປະຫວັດສາດຂອງຊາດລາວ. ຊາດລາວເຮົາມີປະຫວັດສາດອັນຍາວນານເປັນພັນໆປີ. ໃນວັນທີ 12 ຕຸລາ 1967 ສູນກາງແນວລາວຮັກຊາດໄດ້ສ້າງຕັ້ງແຂວງບໍລິຄຳໄຊປະກອບມີສີ່ເມືອງຄື ເມືອງຄຳເກີດ, ເມືອງຜາທອງ, ເມືອງບໍລິຄັນ ແລະ ເມືອງຫີນບູນ. ພາຍຫຼັງຍຶດອຳນາດທົ່ວປະເທດ, ແຂວງບໍລິຄັນທີ່ຂຶ້ນກັບຝ່າຍລາຊະອານາຈັກລາວໄດ້ຖືກຍຸບໄປໃນຕົວ. ດ້ວຍຄວາມເປັນຫ່ວງເປັນໃຍຂອງສູນກາງພັກ ເພື່ອເຮັດໃຫ້ການຊີ້ນຳນຳພາມີຄວາມສະດວກ, ແທດເຖິງ, ຕອບສະໜອງ, ຮອງຮັບສອງໜ້າທີ່ຍຸດທະສາດ, ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ກົມການເມືອງສູນກາງພັກໄດ້ມີມະຕິເລກທີ 03/ກມສພ ລົງວັນທີ 6 ມີນາ 1984 ວ່າດ້ວຍການສ້າງຕັ້ງແຂວງບໍລິຄຳໄຊ, ເຊິ່ງລົງນາມໂດຍປະທານ ໄກສອນ ພົມວິຫານ ເລຂາທິການໃຫຍ່ພັກປະຊາຊົນປະຕິວັດລາວ, ພ້ອມທັງໄດ້ແຕ່ງຕັ້ງຄະນະຮັບຜິດຊອບຊີ້ນຳແຂວງບໍລິຄຳໄຊ ນຳພາໂດຍສະຫາຍ ບຸນທອນ ຫຼໍ່ໄຊປັນຍາ ແລະ ມີຄະນະຈຳນວນໜຶ່ງ. ເລີ່ມແຕ່ນັ້ນເປັນຕົ້ນມາ, ຄະນະນຳຂອງແຂວງກໍໄດ້ອອກແຮງເຄື່ອນໄຫວຊີ້ນຳນຳພາໃນທຸກຂົງເຂດວຽກງານ. ມາເຖິງປັດຈຸບັນແມ່ນເປັນໄລຍະມ້ວນທ້າຍຂອງມະຕິກອງປະຊຸມໃຫຍ່ຂອງອົງຄະນະພັກແຂວງບໍລິຄຳໄຊຄັ້ງທີ 7. ຕະຫຼອດໄລຍະ 41 ປີຜ່ານມາ, ແຂວງບໍລິຄຳໄຊຍັງສືບຕໍ່ມີສະຖຽນລະພາບທາງດ້ານການເມືອງ, ສັງຄົມມີຄວາມສະຫງົບປອດໄພ ແລະ ມີຄວາມເປັນລະບຽບຮຽບຮ້ອຍດີຂຶ້ນ. ເສດຖະກິດຂະຫຍາຍຕົວປີ 2025 ລວມຍອດຜະລິດຕະພັນພາຍໃນ GPP ບັນລຸໄດ້ 13,712 ຕື້ກີບ, ແຜນ 8,131 ກວ່າຕື້ກີບ. ສະເລ່ຍຕໍ່ຫົວຄົນຕໍ່ປີໄດ້ 41 ລ້ານກວ່າກີບ ຫຼື ເທົ່າກັບ 1,927 ໂດລາຕໍ່ຄົນຕໍ່ປີ. ເພື່ອສືບຕໍ່ເສີມຂະຫຍາຍມູນເຊື້ອ 6 ມີນາ ໂດຍອີງໃສ່ສະພາບຈຸດພິເສດທ່າແຮງ, ຄວາມສາມາດ, ບົດຮຽນ ແລະ ຜົນງານທີ່ພົ້ນເດັ່ນໃນໄລຍະຜ່ານມານັ້ນ, ພວກເຮົາຕ້ອງສຸມໃສ່ບາງວຽກງານ ເປັນຕົ້ນແມ່ນ ການກະກຽມຈັດຕັ້ງກອງປະຊຸມໃຫຍ່ສຳຄັນ ເປັນຕົ້ນ ກອງປະຊຸມໃຫຍ່ຄັ້ງທີ 8 ຂອງແຂວງ, ເມືອງ ແລະ ບັນດາພະແນກການໃຫ້ສຳເລັດຕາມຄາດໝາຍທີ່ວາງໄວ້.